ວັນທີ 22 ພະຈິກ 2025 ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ອຳນວຍການຝ່າຍກິດຈະການອົງກອນ, ສັງຄົມ ແລະ ຄວາມຍືນຍົງ ບໍລິສັດເບຍລາວຈຳກັດ ໄດ້ນຳພາສື່ມວນຊົນລົງຕິດຕາມການເກັບກ່ຽວເຂົ້ານາປີ ໃນໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວ. ໃນປີນີ້, ໂຄງການສາມາດຂະຫຍາຍເນື້ອທີ່ປູກເຂົ້າໄດ້ຫຼາຍກວ່າ 900 ເຮັກຕາ, ສາມາດລະດົມເອົາກຸ່ມຊາວນາໄດ້ຫຼາຍກວ່າ 400 ຄອບຄົວ ແລະ ສາມາດເກັບກ່ຽວຜົນຜະລິດໄດ້ປະມານ 2,500 ໂຕນ. ສະເພາະນາຢູ່ບ້ານໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ ແມ່ນການປູກເຂົ້າແບບອິນຊີ, ເຊິ່ງນອນຢູ່ໃນພື້ນທີ່ຂອງໂຄງການ ເພື່ອສະໜອງເປັນວັດຖຸດິບໃນການຜະລິດເບຍລາວກຣີນຂອງບໍລິສັດເບຍລາວ, ເຊິ່ງມີເນື້ອທີ່ 15 ເຮັກຕາ. ການປູກເຂົ້າໃນປີນີ້ ແມ່ນໄດ້ພົບກັບໄພທຳມະຊາດນ້ຳຖ້ວມ, ສົ່ງຜົນເສຍຫາຍຈຳນວນ 7 ເຮັກຕາ, ເຮັດໃຫ້ມີພຽງແຕ່ 8 ເຮັກຕາ ທີ່ສາມາດເກັບກ່ຽວຜົນຜະລິດໄດ້ຈຳນວນ 15 ໂຕນ. ໃນລະດູນີ້, ທາງໂຄງການໄດ້ນຳເອົາເປັດນ້ອຍຈຳນວນ 2,000 ໂຕມາເພາະລ້ຽງ. ເມື່ອໄດ້ເກນອາຍຸກໍປ່ອຍລົງທົ່ງນາ ເພື່ອໃຫ້ກຳຈັດວັດຊະພືດ ແລະ ສັດຕູພືດຕ່າງໆ. ການລ້ຽງ ແລະ ປູກເຂົ້າຮູບແບບນີ້, ຖ້າທຽບໃສ່ລະດູທີ່ຜ່ານມາ, ເຮັດໃຫ້ສາມາດຫຼຸດຜ່ອນແຮງງານ ແລະ ເວລາໃນການກຳຈັດວັດຊະພືດ, ຖືວ່າເປັນແບບວິທີທີ່ມີປະສິດທິຜົນຫຼາຍ. ເຫັນໄດ້ຈາກສະມັດຕະພາບຂອງຮວງເຂົ້າດົກໜາ, ເມັດຫຼາຍດີ ແລະ ທົ່ງນາບ່ອນທີ່ປ່ອຍເປັດລົງບໍ່ມີວັດຊະພືດ, ເຊິ່ງເປັນອີກວິທີໜຶ່ງທີ່ໄດ້ສົ່ງເສີມວິທີການປູກເຂົ້າຕາມແບບແຜນການຜະລິດເຂົ້າອິນຊີ. ພວກເຮົາເດີນທາງມາຮອດເດືອນ 11 ເນາະ, ກໍແມ່ນລະດູທີ່ພວກເຮົາເກັບກ່ຽວເນາະ, ເຂົ້າຈະເປັນເຂົ້າໃນກຸ່ມຂອງບັນດາຊາວນາທີ່ປູກໃຫ້ບໍລິສັດເນາະ, ເຊິ່ງເຮົາມີເນື້ອທີ່ທັງໝົດໃນກຸ່ມນີ້ 900 ເຮັກຕາ ແລະ ຜົນຜະລິດປີນີ້ຄາດຄະເນວ່າຈະໄດ້ຢູ່ 2,500 ໂຕນເນາະ ແລະ ໃນນັ້ນກໍມີ 400 ກວ່າຄອບຄົວທີ່ປະກອບສ່ວນໃນລະດູນີ້. ພິເສດ ນາທົ່ງນີ້ທີ່ຢູ່ທາງຫຼັງຂອງຂ້າພະເຈົ້ານີ້ເນາະ ແມ່ນນາອໍການິກ ເຊິ່ງມີເນື້ອທີ່ທັງໝົດນີ້ 15 ເຮັກຕາ ແລະ ປີນີ້ກະພວກເຮົາເຈີບັນຫາເນາະ ກໍຄືນ້ຳຖ້ວມໄປ 7 ເຮັກຕາ, ແຕ່ 7 ເຮັກຕານີ້ ພວກເຮົາກໍ ສ່ວນທີ່ເຫຼືອກໍຍັງຢູ່ປະມານ 8 ເຮັກຕາ, 8 ເຮັກຕານີ້ ຕອນນີ້ກໍເກັບກ່ຽວເກືອບຈະສຳເລັດເນາະ, ກໍຄືຄາດຄະເນວ່າຈະໄດ້ຢູ່ຜົນຜະລິດປະມານ 15 ໂຕນນີ້ບໍ່ຫຼຸດເນາະ. ແລະ ພິເສດປີນີ້ພວກເຮົາໄດ້ເອົາເປັດເນາະ ເອົາເປັດນ້ອຍມາລ້ຽງ ມາເພາະລ້ຽງ. ເມື່ອອາຍຸມັນໄດ້ເກນ ພວກເຮົາໄດ້ປ່ອຍລົງນາໃຫ້ມັນໄປກຳຈັດວັດຊະພືດຕ່າງໆ ແລະກະແມງໄມ້ ບັນດາຫອຍຕ່າງໆເນາະ. ວິທີນີ້ແມ່ນເຮົາເພິ່ງທຳມະຊາດ 100% ໂດຍທີ່ຖ້າທຽບກັບປີກາຍນີ້ ແມ່ນພວກເຮົາບໍ່ໄດ້ໃຊ້ແຮງງານມາຫຼົກຫຍ້າ ເຊິ່ງເປັນມູນລະຄ່າເຖິງ 80 ລ້ານກີບ ທີ່ວ່າຈ້າງຄົນມາຫຼົກຫຍ້າໃນນາຜືນນີ້ເນາະ. ແລະ ປີນີ້ພວກເຮົາໄດ້ທົດລອງເອົາເປັດມາກຳຈັດວັດຊະພືດ ເຊິ່ງມັນໄດ້ຜົນດີຫຼາຍເນາະ, ເຊິ່ງເຫັນໄດ້ວ່າຮວງເຂົ້າກະດົກດີ ແລະ ນາຂອງພວກເຮົາກະເກືອບວ່າປາສະຈາກຫຍ້າ 100% ເນາະ. ອັນນີ້ກໍເປັນອີກອັນໜຶ່ງທີ່ພວກເຮົາໄດ້ສົ່ງເສີມວິທີການຕ່າງໆ ເຮັດແນວໃດເພື່ອໃຫ້ມັນເປັນອິນຊີ 100% ແລະ ເປັນມິດຕໍ່ສິ່ງແວດລ້ອມ. ປົກກະຕິພວກເຮົາກໍຈະເລີ່ມເນາະ ນາແຊງ ພວກເຮົາກໍເພື່ອໃຫ້ມັນທັນລະດູການ. ປີນີ້ພວກເຮົາໄດ້ມີການກຳນົດເນາະ ກຳນົດເນື້ອທີ່ທັງໝົດຈະຢູ່ໃນເກນປະມານ 600 ເຮັກຕາເນາະ, ເພາະວ່າເຂົ້າທີ່ພວກເຮົາຜະລິດໄດ້ສອງສາມລະດູຜ່ານມານີ້ ມັນເຫຼືອລະ, ເພາະວ່າມັນເຫຼືອ ເຫຼືອເຮົາເອົາໄປຕົ້ມເບຍກຣີນນີ້ມັນເຫຼືອແລ້ວເນາະ. ເພາະສະນັ້ນເຮົາຕ້ອງມີການກຳນົດເນື້ອທີ່ປູກຢ່າງຊັດເຈນ ແລະ ໄດ້ກຳນົດວິທີການປູກ. ໜຶ່ງ ວິທີການປູກທີ່ພວກເຮົາຈະນຳໃຊ້ ແລະ ຈະຕ້ອງໄດ້ຮັບຮອງເອົາຈາກພາກລັດເນາະ ກໍຄືການເຮັດນາປຽກສະຫຼັບແຫ້ງ ຫຼືວ່າພາສາອັງກິດເພິ່ນເອີ້ນ alternate wetting and drying ເຊິ່ງວິທີການນີ້ຈະເປັນການປະຢັດນ້ຳໄດ້ເຖິງ 30% ແລະ ເປັນການຫຼຸດຜ່ອນທາດເຮືອນແກ້ວລົງ 50% ເນາະ ແລະ ຊາວນາທີ່ຢູ່ໃນກຸ່ມນີ້ເນາະ ທຸກຄົນຈະຕ້ອງປະຕິບັດຕາມຂໍ້ຕົກລົງຂອງພວກເຮົາ ເພື່ອເຮັດແນວໃດໃຫ້ເຮົາສາມາດໃຫ້ພາກລັດນີ້ເພິ່ນຮັບຮອງເອົາວ່ານາຜືນນີ້ຫັ້ນມີທີ່ໄປທີ່ມາແນວໃດ ແລະ ວິທີການປູກແນວໃດ. ສະຫຼຸບກໍຄືວ່າເຂົ້າທີ່ຈະມາໃນລະດູນີ້ ລະດູນາແຊງນີ້ທີ່ຈະເກັບກ່ຽວນີ້ ເປັນເຂົ້າທີ່ມີໃບປະກາດ ວ່າຊັ້ນຊະເນາະ. ເປັດທີ່ເຮົາລ້ຽງນີ້ແມ່ນເປັດໄຂ່ເນາະ. ເປັດໄຂ່ ເຮົາສາມາດຕໍ່ຍອດໄດ້ ກໍຄືເຮົາເອົາໄຂ່ມັນ ເອົາໄຂ່ມັນແລ້ວກັບໄປຟັກເອົາລູກມັນອີກເທື່ອໜຶ່ງ ແລ້ວກໍໄດ້ເປັດນ້ອຍມາ ແລ້ວກໍຂະຫຍາຍຕໍ່ໆໄປ ເຮັດແບບຊີ້ຕໍ່ໆໄປ ມີການຕໍ່ຍອດ ແລະ ພວກເຮົາຈະຂະຫຍາຍຂະໜາດໂຄງການນີ້ອອກເນາະ. ຖ້າວ່າມັນປະສົບຜົນສຳເລັດ ສາມາດຈັບຕ້ອງໄປໄດ້ ແລະ ພວກເຮົາຈະສະໜອງແນວພັນເປັດນີ້ໃຫ້ຊາວນາໃນກຸ່ມຂອງພວກເຮົາໃນລາຄາທີ່ສົມເຫດສົມຜົນ ແລະ ແນະນຳວິທີການກຳຈັດວັດຊະພືດຕ່າງໆ ວິທີການຕ່າງໆໃຫ້ເຂົາເຈົ້າເນາະ. ອັນນີ້ແມ່ນເປົ້າໝາຍຫຼັກໆທີ່ພວກເຮົາໄດ້ຕັ້ງໄວ້ ແລະ ເປັນເຫດຜົນໜຶ່ງທີ່ພວກເຮົາໄດ້ເອົາເປັດນີ້ເນາະ ມາລົງນາ ແລະ ເປັນການທົດລອງ. ແລະ ອີກອັນໜຶ່ງ ຖ້າລ້ຽງເປັດຢູ່ໃນນານີ້ ໝາຍຄວາມວ່າ ຖ້າເປັດມັນລົງນາຫຼາຍ ມັນກິນປູ ກິນປາ ກິນຫອຍ ກິນວັດຊະພືດຕ່າງໆ ກິນແມງໄມ້ຕ່າງໆນີ້ ເຮົາຈະປະຢັດຕົ້ນທຶນໃນການໃຫ້ຫົວອາຫານເປັດລົງໄດ້ຫຼາຍເນາະ. ອັນນີ້ແມ່ນເຫດຜົນຫຼັກໆທີ່ພວກເຮົາໄດ້ເອົາເປັດນີ້ມາ ແລະ ເພື່ອໃຫ້ໂຄງການນີ້ມັນຈັບຕ້ອງໄປໄດ້ ແລະ ສາມາດເຮັດເປັນຂະໜາດໃຫຍ່ໄດ້ເນາະ. ພວກເຮົາຈະເລີ່ມສົ່ງເສີມຊາວນາໃຫ້ມາຮຽນຮູ້ ແລະ ໃຫ້ມາເຂົ້າໃຈວ່າວິທີການທີ່ເຮັດນີ້ມັນຖືກຕ້ອງແທ້. ພວກເຮົາເປັນໂຕແບບ ໂຕທົດລອງປີທຳອິດເນາະ ທີ່ຈະເຮັດເປັນກໍລະນີສຶກສາ ແລະ ເຮັດໃຫ້ເປັນບ່ອນທີ່ໃຫ້ຊາວນາມາຢ້ຽມຊົມໄດ້ ແລະ ມາຖອດຖອນບົດຮຽນໄດ້. ແລະ ສຸດທ້າຍ ຕອນນີ້ກໍມີຄົນເຂົ້າມາສັ່ງຈອງແລ້ວເນາະ ວ່າ ຂ້ອຍຂໍແດ່ລູກເປັດ 100 ໂຕໄດ້ບໍ່ ຜູ້ນີ້ 200 ໂຕໄດ້ບໍ່. ມີປະມານຫ້າຄອບຄົວແລ້ວທີ່ເຂົ້າມາເຫັນຄວາມສຳຄັນໃນຈຸດນີ້ ແລະ ເຂົາເຈົ້າເຂົ້າໃຈວ່າວິທີການຂອງເຮົານີ້ຖືກຕ້ອງເນາະ. ໃນແຜນຕໍ່ໜ້າ, ທາງໂຄງການໄດ້ມີການກະກຽມດ້ານຕ່າງໆ ໃຫ້ກັບບັນດາກຸ່ມຊາວນາ, ໂດຍຈະມີການປັບປຸງໂຄງສ້າງ ແລະ ເນື້ອທີ່ການຜະລິດໃຫ້ໄດ້ຈຳນວນ 600 ເຮັກຕາ, ເພື່ອຄວບຄຸມໃຫ້ໄດ້ມາດຕະຖານກະສິກຳສະອາດ, ກະສິກຳອິນຊີ ແລະ ນຳໃຊ້ວິທີການປູກເຂົ້າແບບປຽກສະຫຼັບແຫ້ງ ແລະ ເປັນມິດຕໍ່ສິ່ງແວດລ້ອມ. ສ້າງຄວາມຫຼາກຫຼາຍທາງຊີວະນານາພັນໃນທົ່ງນາ ແລະ ສ້າງອະນາຄົດທີ່ຍືນຍົງໃຫ້ກັບກຸ່ມຊາວນາໃນໂຄງການ ຕາມຫົກແຜນງານເສົາຄ້ຳຫຼັກຂອງບໍລິສັດເບຍລາວ ເພື່ອໃຫ້ສອດຄ່ອງກັບເປົ້າໝາຍການພັດທະນາແບບຍືນຍົງ ແລະ ເພື່ອຮັບປະກັນໃນການບັນລຸເປົ້າໝາຍ.